ສະປຣິງຄ້ອນໄປຕຳໃສ່ດອກວາວແລ້ວບໍ່ແຮງເນາະ. ມັນຈະມີຫຼາຍກໍລະນີເນາະ. ນີ້ສອງ ລູກຄ້າປະກອບແລ້ວ ໃສ່ຮູລົມຂຶ້ນຂອງລາວຫັ້ນບໍ່ຊື່ເນາະ. ລະບົບລົມຂອງແທັກຕິຄໍຈະຢູ່ລັກສະນະນີ້ເນາະ. ນີ້ ສະບາຍດີເນາະ ສະບາຍດີອ້າຍນ້ອງສາຍຫຼ້າເນາະ. ມື້ນີ້ເຮົາຊິມາເຮັດຄລິບເນາະ ເຮັດຄລິບສຳລັບແທັກຕິຄໍເນາະ. ເພາະວ່າບາງເທື່ອມາຊຸດໂຫຼດມາຈາກໂຮງງານເນາະ ມັນຈະບໍ່ແຮງເນາະ ເວລາສະປຣິງຄ້ອນໄປຕຳໃສ່ດອກວາວແລ້ວບໍ່ແຮງເນາະ. ມັນຈະມີຫຼາຍກໍລະນີເນາະ. ບາງເທື່ອເຮົາຕັ້ງແລັກແຂງເກີນໄປ ແລ້ວສະປຣິງໂຕນີ້ອ່ອນ ເຮົາໄປຕີດອກວາວມັນຈະບໍ່ແຕກເນາະ ເພາະວ່າລົມຢູ່ໃນຮ່ອງວາວມັນຫຼາຍເກີນເນາະ ມັນຫຼາຍເກີນ ແລ້ວເຮົາເອົາສະປຣິງກັບຄ້ອນນີ້ໄປຕຳໃສ່ດອກວາວ ຈະບໍ່ເຮັດໃຫ້ດອກວາວແຕກເນາະ. ອັນນີ້ກໍກໍລະນີທີໜຶ່ງທີ່ເຮັດໃຫ້ມັນຄ່ອຍເນາະ. ກໍລະນີທີສອງກໍຄື ກໍລະນີທີສອງ ລູກຄ້າປະກອບແລ້ວ ໃສ່ຮູລົມຂຶ້ນຂອງລາວຫັ້ນບໍ່ຊື່ເນາະ. ໃສ່ຮູລົມຂຶ້ນຂອງລາວຫັ້ນບໍ່ຊື່ ເພາະວ່າລາວມັນຈະມີຮູລົມຂຶ້ນແບບຂຶ້ນສອງຮູເນາະ. ແລ້ວເຮົາຕ້ອງໃສ່ຮູລົມໃຫ້ມັນຊື່ກັບໂຕນີ້ເນາະ ເພາະວ່າມັນຈະມີບູດກັບແກນວາວຢູ່ນີ້ເນາະ ເປັນຮູລົມຂຶ້ນນີ້ເນາະ. ຮູລົມຂຶ້ນນີ້ ຖ້າສົມມຸດຮູລົມຂອງລາວບໍ່ຊື່ ລົມກໍຈະຄ່ອຍເນາະ. ອັນນີ້ແມ່ນກໍລະນີທີສອງເນາະ. ສ່ວນກໍລະນີທີສາມ ເຮົາຈະມາເບິ່ງຂອງບູດໂຕທີ່ໃສ່ກັບຮ່ອງແກນວາວຢູ່ໃນນີ້ເນາະ. ບູດທີ່ຮ່ອງແກນວາວຢູ່ໃນນີ້ ວ່າໃສ່ຮູລົມຖືກຂຶ້ນບໍ່ເນາະ ຫຼືວ່າຊື່ຂຶ້ນບໍ່ເນາະ. ເຮົາຊິມາເບິ່ງນຳກັນ. ກ່ອນອື່ນງ່າຍໆ ເຮົາມາແກະຂ້າງຫຼັງກ່ອນເລີຍເນາະ ແກະຂ້າງຫຼັງ ເອົາສະປຣິງອອກກ່ອນເນາະ ເພາະມັນຈະໄດ້ມ້າງຊັບຊ້ອນໜ້ອຍໜຶ່ງ. ສ່ວນນັອດຈັບຂອງແທັກຕິຄໍຂອງພ້າຍພັບເນາະ ມັນຈະພັບຢູ່ແບບນີ້ເນາະ ພັບອອກມາ ມັນຈະມີຢູ່ສອງນັອດເນາະ ສອງນັອດ ສອງນັອດແບບນີ້ເລີຍ. ເຮົາມາແກະໂຕນີ້ອອກ ເອົາມືຈັບໄວ້ເນາະ ເອົາມືຈັບໄວ້ ເພາະວ່າມັນມີສະປຣິງຢູ່ຂ້າງໃນເນາະ ມັນມີສະປຣິງຢູ່ຂ້າງໃນ. ຖ້າສົມມຸດເຮົາບໍ່ຈັບເນາະ ເວລາມັນຊິຫວິດກຽວຫັ້ນນະ ສະປຣິງມັນຈະເຕະອອກມາ ມັນຈະເຮັດໃຫ້ກຽວບານເນາະ ຫຼືວ່າເຮັດໃຫ້ເຮົາຮັດບໍ່ແໜ້ນ. ນີ້ ມືເຮົາຄົມໄວ້ເນາະ ນີ້ ເພາະວ່າສະປຣິງມັນເຕະອອກມາເນາະ. ເອົາໂຕນີ້ອອກມາ ໂຕນີ້ອອກມາ ແລ້ວກະໂຕນັອດໃສ່ຄ້ອນນີ້ເນາະ ໂຕນັອດໃສ່ຄ້ອນນີ້. ແລ້ວກະເອົາໂຕຄ້ອນນີ້ອອກມາເນາະ. ໂຕຄ້ອນນີ້ອອກມາ ແລ້ວຫຼັງຈາກນັ້ນເຮົາຈະມາເບິ່ງເນາະ ດອກວາວໂຕນີ້ເນາະ ໂຕທີ່ສັບໃຫ້ມັນບໍ່ແຕກ ມັນຈະເຫັນດອກວາວໂຜ່ຂຶ້ນມາເນາະ. ແລ້ວເຮົາຈະແກະທາງຝັ່ງນີ້ເນາະ. ຂອງແທັກຕິຄໍຈະໃສ່ເປັນໂຕລະບິດແປເດີ ໂຕລະບິດແປແບບນີ້ ຫັນອອກ ນີ້ ຫັນອອກ ແລ້ວມັນຈະມີສະປຣິງດັນດອກວາວແບບນີ້ເນາະ. ນີ້ ສະປຣິງດັນດອກວາວແບບນີ້. ແລ້ວເຮົາຈະມາເບິ່ງຮູລົມໂຕນີ້ເນາະ ນີ້ ຮູລົມຂອງໂຕນີ້ ເຮົາຈະມາແກະອອກໃຫ້ເບິ່ງເນາະ. ກ່ອນເຮົາຊິແກະຮູລົມໂຕນີ້ ເຮົາໄຂນັອດໂຕນີ້ເນາະ ນີ້ ມັນຈະມີນັອດໂຕກັນຂອບໄກຢູ່ນີ້ເນາະ ແກະສອງໂຕອອກ ແກະສອງໂຕໂຕນີ້ອອກ. ແກະສອງໂຕໂຕນີ້ອອກເນາະ. ຫຼັງຈາກນັ້ນເອົາໂຕຂອບໄກນີ້ອອກ ແລ້ວມັນຈະມີນັອດຈັບຢູ່ໂຕນີ້ເນາະ ນີ້ ມັນຈະມີນັອດຈັບຢູ່ນີ້ ໂຕນີ້ຈະໃສ່ເປັນກະແຈຫົກຫຼ່ຽມໂຕນ້ອຍເນາະ. ແກະໂຕນີ້ອອກ ມາຍອອກໜ້ອຍໜຶ່ງເນາະ ມາຍອອກ. ຫຼັງຈາກມາຍອອກຮຽບຮ້ອຍເນາະ ເຮົາຫາໂຕໃດກໍໄດ້ເນາະ ທີ່ໃຫຍ່ໆ ດັນໂຕນີ້ອອກເນາະ ດັນ ມັນຈະມີບູດຢູ່ນີ້ເນາະ. ເຮົາພະຍາຍາມບໍ່ຕ້ອງໃຫ້ມັນຖືກປາກມັນເນາະ ນີ້ ດັນໜ້ອຍໜຶ່ງມັນກະດັງແຄະອອກເນາະ. ໂຕນີ້ແມ່ນໂຕດັກລົມເນາະ ໂຕນີ້ຈະເປັນ ເຂົາເອີ້ນບູດຮອງແກນວາວບໍ່ເນາະ. ອັນນີ້ເຮົາກໍບໍ່ຄ່ອຍຮູ້ຊື່ປານໃດເນາະ ເຮົາກໍມືໃໝ່ຄືກັນ. ນີ້ ມັນຈະຢູ່ລັກສະນະນີ້ ລະບົບລົມ ອງແທັກຕິຄໍຈະຢູ່ລັກສະນະນີ້ເນາະ. ນີ້ ໂຕນີ້ເປັນຊຸດຢູ່ໃນຮ່ອງວາວເນາະ ຊຸດຢູ່ໃນຮ່ອງວາວ. ເວລາສະປິງກັບຄ້ອນມາຕຳໂຕນີ້ ຈະໃຫ້ໂຕນີ້ເປີດອອກເນາະ ໃຫ້ໂຕນີ້ເປີດອອກນີ້ ແບບນີ້ ຕຳແບບນີ້ນະ ເຫັນບໍ່? ຕຳແບບນີ້ ລົມກໍເຂົ້າມານີ້ເນາະ ແລ້ວກໍອອກຂຶ້ນເທິງເນາະ ລະນີ້ ແລ້ວມັນຈະອອກຂຶ້ນມານີ້ເນາະ ນີ້ຄືລັກສະນະນີ້ເນາະ. ຂຶ້ນມານີ້ ມັນຈະອອກມານີ້ ແລ້ວກໍອອກໄປເລົາເນາະ ອອກໄປເລົາ. ຄືຖ້າສົມມຸດຂ້ອຍເນາະ ບາງເທື່ອໂຮງງານເຂົາໃສ່ໂຕນີ້ຜິດກໍມີເນາະ ນີ້ ຄືບູດເທິງໂຕນີ້ບໍ່ຊື່ເນາະ ຄືບູດເທິງໂຕນີ້ບໍ່ຊື່ ນີ້ ຮູລົມໂຕນີ້ບໍ່ຊື່ຂຶ້ນເທິງເນາະ. ທາງທີ່ດີ ເຮົາເອົາເຟີດມາແຕ້ມເນາະ ໂຕນີ້ມາແຕ້ມເນາະ ເອົາສີຫຍັງກໍໄດ້ເນາະ ນີ້ ເຮົາມາໝາຍໂຕຮູລົມຂຶ້ນໂຕນີ້ເນາະ ນີ້ ເຮົາຈັບໂຕນີ້ໄວ້ແລ້ວກໍໝາຍ ໝາຍແບບນີ້ເນາະ ໃຫ້ເຮົາຮູ້ວ່າສັນຍະລັກຂອງຮູລົມຂຶ້ນແມ່ນໂຕນີ້ເນາະ. ຫຼັງຈາກທີ່ເຮົາສ້ອມເຄື່ອງແລ້ວ ເຮົາຈະມາໃສ່ຂອງຈາລະບີໂຕນີ້ເນາະ ຈາລະບີ. ຫຼາຍຄົນຊື້ເຄື່ອງໄປເນາະ ໂຕນີ້ແຖມໄປຍັງບໍ່ຮູ້ວ່າໃຊ້ງານໂຕໃດເນາະ. ກໍຄືເຮົາມາ ເວລາມັນມີບັນຫາ ເຄື່ອງຂ້າງໃນມີບັນຫາ ຫຼືວ່າເຮົາປ່ຽນຊຸດສ້ອມເນາະ ເອົາຈາລະບີໂຕນີ້ທາເນາະ ເພາະວ່າຈາລະບີໂຕນີ້ມັນຈະມາໃສ່ກັບໂອລິງ ຫຼືວ່າເຂົາແຖມມາຈາກໂຮງງານໂດຍສະເພາະເນາະ. ທາແບບນີ້ເນາະ ທາໃສ່ກັບໂອລິງ. ຫຼັງຈາກນັ້ນແລ້ວເຮົາຈະໃສ່ໂຕນີ້ຄືນເນາະ ນີ້ ເຮົາຈະຈັບແບບນີ້ ແລ້ວເອົາໂຕສີແດງນີ້ຂຶ້ນເທິງເນາະ ນີ້ ມັນຈະມີຮູຢູ່ແບບນີ້ເນາະ ຂອງແທັກຕິຄໍ ຄ່ອຍໆແກະໃສ່ເນາະ ນີ້. ນີ້ ຖ້າສົມມຸດມັນຊື່ຮູລົມຂຶ້ນເນາະ ນີ້ ເຮົາຈະແຍ່ໂຕປາກທາງເທິງໂຕລຸ່ມນີ້ ມັນຈະແຍ່ລົງຈ້ຳໂຕດອກວາວໂຕນີ້ເລີຍເນາະ ເຫັນບໍ່? ນີ້ ເຮົາເບິ່ງ ຫຼືວ່າເບິ່ງໂຕທີ່ເຮົາໝາຍຫັ້ນ ມັນເປັນສີແດງເນາະ ນີ້ ໂຕນີ້ສຳລັບແທັກຕິຄໍເນາະ ນີ້ ບູດແບບນີ້ເນາະ. ແທັກຕິຄໍທັອບເອຈະຄ້າຍຄືກັນເນາະ ໂຕນີ້ບູດໂຕນີ້ຄືກັນ ແຕ່ຂອງທັອບເອ ຫຼືວ່າຟັກຕໍຈະມີໂຕປິດວາວອີກແບບໜຶ່ງຕ່າງຫາກເນາະ. ຫຼັງຈາກນັ້ນເນາະ ຫຼັງຈາກທີ່ເຮົາໃສ່ບູດໂຕນີ້ຊື່ເນາະ ໃສ່ບູດໂຕນີ້ຊື່ລຽບຮ້ອຍເນາະ ຕາມທີ່ເຮົາໝາຍລຽບຮ້ອຍ ເຮົາກໍມາຫັນນັອດໂຕນີ້ຄືນເນາະ ນັອດໂຕທີ່ຈັບບູດໂຕເມື່ອກີ້ເນາະ ຫັນພໍຕຶງມືກໍໄດ້ເນາະ ເພາະວ່າຫຍັງ ເພາະວ່າລະບົບລົມໂຕນີ້ ຖ້າສົມມຸດລົມເຕັມ ໂອລິງຈະແໜ້ນຂຶ້ນອັດຕະໂນມັດເນາະ. ຫັນພໍຕຶງມືປຶບໜຶ່ງກໍລຽບຮ້ອຍເນາະ. ຫຼັງຈາກນັ້ນກໍປະກອບຄືນເນາະ ປະກອບຄືນ ປະກອບແນວໃດ ກໍຄືໃສ່ດອກວາວເນາະ ໃສ່ດອກວາວ ໃສ່ດອກວາວແບບນີ້ ໃສ່ດອກວາວ ແລ້ວກໍໃສ່ສະປິງ ຫຼືວ່າຫຼາຍຄົນທີ່ເຮັດໃຫ້ ຫຼືວ່າໃຊ້ດົນໄປແລ້ວລົມອອກປາຍເລົາເນາະ ບັນຫາກໍຄືໂຕດຽວນີ້ເນາະ ດອກວາວ ດອກວາວຂອງໂຕນີ້ເນາະ. ຖ້າສົມມຸດລົມອອກທ້າຍທາງນີ້ໄປເນາະ ອອກທາງນີ້ໄປແມ່ນ ບັນຫາແມ່ນໜ້າຈະແມ່ນແກນຂອງບູດຮອງແກນວາວນີ້ ໂອລິງຂອງໂຕນີ້ມີບັນຫາເນາະ ຖືວ່າອອກຂ້າງຫຼັງເນາະ. ຖ້າສົມມຸດກໍລະນີລົມອອກປາຍເລົາເນາະ ລົມອອກປາຍເລົາແມ່ນແກນໂຕນີ້ດັກລົມບໍ່ຢູ່ເນາະ ແກນໂຕນີ້ມີບັນຫາເນາະ. ນີ້ ປະກອບໃສ່ໂຕນີ້ ແລ້ວກໍໃສ່ຫັນແບບນີ້ຄືນເນາະ ນີ້. ຝາປິດໂຕສະປິງນີ້ເນາະ ຈະເປັນໂຕລະວິດແປເນາະ ຫັນໃສ່. ປຶບ ນີ້ ແລ້ວກໍເອົາຄ້ອນໃສ່ເນາະ ຄ້ອນ ເບິ່ງສັງເກດເນາະ ມັນຈະມີໂຕນັອດລົດຄ້ອນຈັບຢູ່ແບບນີ້ເນາະ ຄ້ອນ ແລ້ວກໍຈະມີໂຕຄັນສາກ ໂຕຈັບນັອດຂຶ້ນເທິງແບບນີ້ເນາະ ລັກສະນະນີ້ເນາະ. ຖ້າສົມມຸດເອົາເຂົ້າໄປແບບນີ້ ເອົາເຂົ້າໄປແບບນີ້ລະບໍ່ໄດ້ເນາະ ເພາະວ່າໄກມັນຈະດັກໄວ້ເນາະ. ເຮົາຈະເອົາອອກຄືນເນາະ ເອົາອອກຄືນແລ້ວເຮົາມາເບິ່ງໄກໂຕນີ້ເນາະ ນີ້ ໄກ ກະໂຕນີ້ມັນຈະໂຜ່ຂຶ້ນມາເນາະ. ເຮົາເອົາຕົວບິດ ຫຼືວ່າເອົາກະແຈນັ້ນກົດລົງກໍໄດ້ເນາະ. ນີ້ ກົດລົງໃຫ້ມັນລຽບແບບນີ້ເນາະ ກົດລົງໃຫ້ມັນລຽບແບບນີ້ ແລ້ວເຮົາກໍຈະປ້ອນເຂົ້າໃໝ່ເນາະ. ນີ້ ຖ້າສົມມຸດໄກມັນບໍ່ລັອກ ມັນຈະກາຍເຂົ້າເລີຍເນາະ. ແລ້ວກໍມານັອດມາໃສ່ເນາະ ນັອດລົດຄ້ອນໃສ່ກ່ອນເນາະ ບໍ່ໃຫ້ໂຕຄ້ອນມັນຜິດເນາະ. ມີນັອດຢູ່ໃນນີ້ແລ້ວເນາະ. ແບບນີ້ ຫຼັງຈາກນັ້ນກໍເອົາສະປຣິງໃສ່ເນາະ. ສະປຣິງໃສ່ ແລ້ວກໍຄືເກົ່າເນາະ. ສະປຣິງແບບນີ້ໃສ່ ແລ້ວກໍເອົາໂຕແກນທ້າຍ ໂຕທ້າຍພັບໃສ່ເນາະ. ມືກົດໄວ້ແລ້ວກໍຫັນນັອດໃສ່ເນາະ. ລຽບຮ້ອຍ. ໃສ່ໂຕຝາຂອບເນາະ ຝາຂອບໄກເນາະ. ຝາຂອບໄກ. ຝາຂອບໄກໃສ່ປຶບ ຖືວ່າລຽບຮ້ອຍເນາະ. ຊຸດແທັກຕິຄໍເນາະ ໂຕແກນດອກວາວມີບັນຫາ ປ່ຽນແກນດອກວາວ ປະມານນີ້ເລີຍເນາະ ປະມານນີ້ເລີຍ. ຫຼືວ່າຖ້າສົມມຸດລູກຄ້າຜູ້ໃດປ່ຽນດອກວາວໃໝ່ ບໍ່ຈຳເປັນຕ້ອງແກະທ້າຍເນາະ ແກະແຕ່ໂຕນີ້ອອກເນາະ ແກະໂຕນີ້ອອກ ແລ້ວກໍປ່ຽນດອກວາວໃໝ່ ກໍລຽບຮ້ອຍເນາະ. ປຶບ ຂຶ້ນຄອດ. ເວລາບາງຄົນລູກຄ້າຊື້ເຄື່ອງໄປມັກຫ້າງແລ້ວຍິງເນາະ. ດີແທ້ບໍ່ໃຫ້ຍິງເນາະ ເພາະວ່າຫຍັງ? ເພາະວ່າບໍ່ມີລົມເນາະ ມັນບໍ່ມີລົມແລ້ວ ໂຕດອກວາວຫັ້ນ ມັນຈະກະແທກແຮງເນາະ ໂຕດອກວາວຫັ້ນຈະກະແທກກັບສະປຣິງຫັ້ນແຮງ ມັນຈະເຮັດໃຫ້ດອກວາວເຮົາມີບັນຫາເນາະ. ບໍ່ຈຳເປັນ ບໍ່ຕ້ອງຫ້າງຍິງຫຼິ້ນເນາະ ໂຕນີ້ເນາະ. ຖ້າສົມມຸດມີລົມແລ້ວ ເຮົາຄ່ອຍເກາະໄກຫຼິ້ນກໍໄດ້ເນາະ ໂຕນີ້ເນາະ. ສຳລັບຄລິບນີ້ກໍຈົບສ່ຳນີ້ເນາະ. ລູກຄ້າຜູ້ໃດສົນໃຈເຄື່ອງ ຫຼືວ່າເຄື່ອງມີບັນຫາ ສາມາດທັກເບີຫາເຮົາເນາະ ເຮົາຮັບບໍລິການສ້ອມ ຫຼືວ່າຊິໃຫ້ເຮົາເຮັດຄລິບໃຫ້ກໍໄດ້ເນາະ. ສົນໃຈແມ່ນທັກເບີໜ້າໂປຣໄຟລ໌ເດີ.